ມື້ນີ້ແອັດຈະນຳສະເໜີເລື່ອງອາຫານລາບມາໃຫ້ພີ່ນ້ອງຮັບຊົມ. ການເຮັດລາບ ການກິນລາບນີ້ແມ່ນອາຫານພື້ນບ້ານຂອງຊາວລາວ ແລະກະຊາວໄທ ພາກອີສານ ພາກເໜືອຂອງໄທເນາະ ເຄີຍເຮັດລາບກິນ. ບໍ່ວ່າແຕ່ລາບຊີ້ນ ລາບປາ ແມ່ນອາຫານພື້ນບ້ານ. ຖ້າວ່າຂຶ້ນເຮືອນໃໝ່ ເຮັດພິທີຕ່າງໆ ຖ້າບໍ່ໄດ້ກິນລາບນີ້ຖືວ່າໝົດແລ້ວເນາະ. ມື້ນີ້ແອັດຈະນຳສະເໜີເລື່ອງລາບໄຊຍະບູລີໃຫ້ພີ່ນ້ອງຮັບຊົມ. ມັນແຕກຕ່າງກັບລາບບາງພາກແນວໃດ ຈະບໍ່ຄືກັນພີ່ນ້ອງ. ລາບໄຊຍະບູລີນີ້ ເຂົາເຈົ້າຈະເຜົາມະເຂືອ ເຜົາມະເຂືອປ້ອມໆນະ ເຜົາໃຫ້ມັນດຳໆ ແລ້ວຈັ່ງມາຕຳໃສ່ອັນນະ ຊີ້ນປາທີ່ເຮົາຝາກມັນໝຸ່ນເນາະ ຕຳໃສ່ຄົກ ກະອະລ່ອຍຄືກັນ ແຊບຄືກັນພີ່ນ້ອງ. ວິທີເຮັດແນວໃດ ໃຫ້ພີ່ນ້ອງເຂົ້າມາເບິ່ງໄດ້ເລີຍ ວ່າເຂົາເຈົ້າເຮັດແນວໃດເນາະ. ໄປ ເຮົາຈະຊອກເກັບ ຂັ້ນຕອນທຳອິດເຮົາຈະເອົາປາມາເນາະ ປາມາ. ມື້ນີ້ແມ່ນຈະເຮັດລາບປານ້ອຍນ້ຳຮຸ່ງໄຊຍະບູລີ. ຕັດຫົວອອກ ເອົາປາມາ ເຮົາຈະມາປາດຫົວມັນອອກ ແລ້ວກະເປັນຂີ້ເປັນຫຍັງເຮົາອອກ ໃສ່ຂີ້ມັນອອກເນາະ. ຊ່ວງນີ້ໄດ້ແຕ່ປານ້ອຍພີ່ນ້ອງ ລາບປານ້ອຍກໍແຊບຄືກັນເນາະ. ອັນນີ້ຢາກໃຫ້ພີ່ນ້ອງໄດ້ເບິ່ງລາບປານ້ອຍນ້ຳຮຸ່ງ. ພາຍຫຼັງເຮົາປາດຫົວປາດໃຈທຸກຢ່າງທີ່ເຮົາບໍ່ມັກແລ້ວເນາະ ທີ່ມັນຈະບໍ່ຄັກ ເປັນຂີ້ ເປັນຂີ້ ເປັນຫົວ ເປັນຫາງເອົາອອກແລ້ວ ຈາກນັ້ນເຮົາກໍຊິມາຟັກ. ມາຟັກໃຫ້ມັນໝຸ່ນລະອຽດເນາະ ເອົາຂ່າໃສ່ນຳ ເພື່ອແກ້ຄາວ. ຂັ້ນຕອນທຳອິດນີ້ກະຊິຄືກັນໝົດພີ່ນ້ອງ ການເຮັດລາບ. ຟັກໃຫ້ມັນໝຸ່ນ ພິກໄປພິກມາເນາະ. ພາຍຫຼັງທີ່ເຮົາຟັກແລ້ວ ເນື້ອປາມັນຈະເປັນແນວນີ້ເນາະ. ຮະ? ເອີ ບໍ່ທັນໄດ້ປຸ້ນເດີ. ອັນນີ້ເນື້ອປາ. ແມ່ນ. ຈາກນັ້ນເຮົາກໍເອົາຂຶ້ນມາຕຳ ມາຕຳໃສ່ຄົກ. ຕອນນີ້ມັນຕຳມະເຂືອກ່ອນ ມະເຂືອທີ່ເຮົາເຜົາເນາະ ມະເຂືອທີ່ເຮົາເຜົາ. ມະເຂືອເຮົາເຜົາຈົນໃຫ້ມັນດຳເນາະ ດຳແບບນີ້ ດຳກວ່ານີ້ຕື່ມ ວ່າມັນສຸກເນາະ ດຳ ແລ້ວຈັ່ງເອົາດຳນີ້ອອກ ແລ້ວໄປຕຳໃສ່ຄົກ. ເອົານ້ຳມັນຫັ້ນໃສ່ ນ້ຳນີ້ມັນຫຼາຍຢູ່ຕິ. ອັນນີ້ຫຼາຍເຜັດ ເຜັດຜົງໃສ່ພ້ອມ ໃສ່ກ່ອນ. ເຮົາກໍກິນຕາມເຂົາເນາະ ແມ່ນບໍ່? ເອົາໝາກເຜັດຜົງໃສ່ຕອນເຮົາຕຳມະເຂືອນີ້ເລີຍ. ອັນນີ້ນ້ຳປາແດກເນາະ ນ້ຳປາແດກ ແລ້ວເຮົາເອົາອັນນ່າ ນ້ຳຕົ້ມປາ ຂີ້ປາ ນ້ຳຕົ້ມປາແດກ ທີ່ເຮົາເອົາໄປຕົ້ມ ຕົ້ມປາແດກ ຕົ້ມແລ້ວມາປະສົມກັບນ້ຳປາແດກ. ເອົາ ປາແດກມາຕົ້ມແລ້ວ. ແຕ່ວ່າບ່ອນອື່ນກໍຊິຄືກັນບໍ່ເນາະ ອັນນີ້ຢູ່ໄຊຍະບູລີເຂົາເຈົ້າເຮັດແບບນີ້. ໃຫ້ມັນຂົມອຳລຳ. ຈະໃຫ້ມັນຂົມອຳລຳໜ້ອຍໜຶ່ງເນາະ ເອົາຂີ້ປານີ້ປະສົມໃສ່ນ້ຳປາແດກ ຄົນໃຫ້ມັນເຂົ້າກັນ. ແມ່ນອັນເຂົ້າທາງຟາກນັ້ນ ຟາກເມຍ. ຈາກນັ້ນກໍເອົາອັນເນື້ອປາ ເນື້ອຟາກໝຸ່ນນະ ມາລົງໃສ່ອັນນັ້ນໃນຄົກທີ່ເຮົາຕຳມະເຂືອໄວ້ກ່ອນເນາະ ແລ້ວກໍຕຳບາດນີ້ນະພີ່ນ້ອງ ຕຳ ຕຳມັນເຂົ້າກັນໃຫ້ມັນໝຸ່ນໆເນາະ ຕຳ. ລາບປາໄຊຍະບູລີ ຕ້ອງໃສ່ມະເຂືອ. ລາບວຽງເຂົາບໍ່ໃສ່ຫວາ? ບໍ່. ລົບຈັບກົບ. ມະເຂືອນີ້ມີພີ່ແລ້ວ ເອົາເງິນກັນນະເນາະ ເຮັດລາບ. ຈາກນັ້ນເຮົາກໍເອົານ້ຳທີ່ເຮົາປະສົມນ້ຳປາແດກກັບນ້ຳອັນຂີ້ປາເນາະ ມາຕັກໃສ່ຄົກ ເພື່ອຕຳໃຫ້ມັນເຂົ້າກັນ. ໃສ່ຕິກໆເລີຍພີ່ນ້ອງ ຕຳຈົນກວ່າມັນແຂ້ນໆ ແລ້ວກໍເອົານ້ຳນີ້ຕັກໃສ່ຕະຫຼອດເນາະ ຈົນກວ່າມັນພໍ. ຄົກນ້ອຍບໍ່? ມັນຍຶງໄດເນາະ. ມັນຍຶງ. ເຮົາໃສ່ນ້ຳອັນນີ້ແລ້ວກໍ ຂັ້ນຕອນທຳອິດກໍຄ່ອຍໆໜ້ອຍໜຶ່ງ ຈາກນັ້ນກໍຕຳແຮງເລີຍເນາະ ໃຫ້ມັນ ຢ້ານນ້ຳມັນຟົ້ງ. ໜຽວໆຂຶ້ນຕື່ມ ແລ້ວກໍເອົານ້ຳໃສ່ຕື່ມ. ເດັດອັນນັ້ນໃສ່ໄມ້ລອຍວ່າ ມັນຈັ່ງສຽງບໍ່ແຈ້ງ. ນີ້ມັນຄື ແລ້ວເອົານ້ຳ ເອົາໝາກເລັນໄປໃສ່ໝໍ້ໄດ້ໄປ ໃຫ້ມັນອັນນັ້ນເປື່ອຍ ມັນອັນເລັນ. ຖ້າມັນຍັງຈາງຢູ່ ເອົາເກືອໃສ່. ຈາງ ຖ້າຈາງເຕີມເກືອມາໃສ່. ເກືອໃສ່ ຄັນເອົາໃສ່ແຕ່ນ້ຳປາແດກ ມັນອາດຈະບໍ່ພໍປານໃດເນາະ ເອົາເກືອໃສ່. ແປ້ງນົວໂຮຍລົງໄປ ມັກນົວສ່ຳໃດໂຮຍລົງໄປ ຕາມບາດນີ້ນະ ຄົນເຂົ້າ. ບໍ່ ເອົາອອກອີກ ອີຕູ້ຢູ່ຫັ້ນກໍ ເອີ ໄດ້ແລ້ວ ບາດນີ້ເດັດໄວ້ຕູ້ນີ້ນະ. ມັນບໍ່ຂົມເນາະ ຮະ ໃສ່ຈັກໝົກ? ຖ້າບໍ່ຂົມ ເຮົາກໍເອົາຂີ້ປາໃສ່ຕື່ມ. ສົ້ມໂອບໍ່ຂົມ ເອົາມາຕື່ມໄປ ເອົາມາໃສ່ພີ້ເລີຍ. ເຮັດລາບປານີ້ຕ້ອງຂົມຫວານໜ້ອຍໜຶ່ງເນາະ ຫວານ ຫວານ ຫວານນຳມະເຂືອ ເພາະມະເຂືອປ້ອມນີ້ຈະຫວານ ແລ້ວກໍມີລົດຂົມອຳລຳໜ້ອຍໜຶ່ງ. ຄົນມັນໃຫ້ມັນເຂົ້າກັນດີໆ ຕຳມັນເຂົ້າກັນດີເນາະ. ງາມໂພດນະ. ສຸກແລ້ວ. ອັນນີ້ແກງປາ ແກງປານ້ອຍ ເປັນຕາແຊບ. ເບິ່ງຄລິບແລ້ວແຊບຕິ. ໃສ່ໝາກເລັ່ນສົ້ມ ໝາກເລັ່ນນ້ອຍ. ເກືອບເບິດເລີຍເດີນ້ຳນະ. ໃສ່ເບິດບໍ່? ຟ້າວຕິ ເພິ່ນຟ້າວໄປຂາຍຕິ ບໍ່ຟ້າວນະ ນະ ບໍ່ຟ້າວຕິນະ. ເປັນອາຫານບໍ່ເຄີຍກິນບໍ່? ເອົາເຂົ້າຂົ້ວມາ ເຂົ້າຂົ້ວມາໃສ່ ເຂົ້າຂົ້ວມາ ເອົາມາໃສ່. ບາດນີ້ພໍແລ້ວ ເອົາເຂົ້າຂົ້ວໃສ່. ໃສ່ມາ ໃສ່ມາໂລດນະ ໃສ່ໄວ້ ໃສ່ໝົດກະປ໋ອງກໍໄດ້. ຄົນມາແລ້ວ ມັນກິນບໍ່ໄດ້ ໄດ້ແລ້ວເນາະ. ເຂົ້າຂົ້ວກໍໃສ່ຫຼາຍໆ ໃຫ້ມັນຫອມໜ້ອຍໜຶ່ງ. ມັນໜ້ອຍໂພດຈ້ະ. ຄົນຊິອ້າງວ່າໃສ່ຄົກມັນອັນນ່ານ້ອຍໂພດເນາະ. ຫຼັງຕຳແລ້ວມາຖອກໃສ່ອ່າງແລ້ວກໍຄົນ. ເອົາຫອມໃສ່ ຈະມີຫອມກັນກຳ ຫຼືວ່າຫອມລຳດວນເນາະ. ໝາກເຜັດແມ່ນຫຍັງກໍເອົາໂຮຍໃສ່ຕອນນີ້. ຄົນແຮງລະ ຄົນ ເພື່ອດັບກິ່ນ. ຖືວ່າຂັ້ນຕອນການເຮັດລາບໝາກເຂືອໄຊຍະບູລີ ລາບປານ້ອຍໃສ່ໝາກເຂືອໄຊຍະບູລີ ກະປະມານນີ້ພີ່ນ້ອງ. ເຫັນບໍ່ ມັນຈະແຕກຕ່າງກັບລາບໃນພາກອື່ນເນາະ. ພາກໄຊຍະບູລີເຂົາເຈົ້າຈະເຮັດແບບນີ້ ໃສ່ໝາກເຂືອ. ລາບອື່ນຈະບໍ່ມີໝາກເຂືອ ນີ້ ຍົກໂປ້ໃຫ້ເລີຍທີໜຶ່ງ ຄວາມແຊບເພິ່ນວ່າ. ຈາກນັ້ນກະຕັກໃສ່ຖ້ວຍ ເອົາໄວ້ຢາຍໃຫ້ແຂກຄົນກິນເນາະ. ຖືວ່າເສັດສົມບູນພີ່ນ້ອງ. ເອົາລົງຢູທູບ. ຜູ້ໃດເຂົ້າມາຮັບຊົມກໍຢ່າລືມ ຖ້າວ່າມັນຄັກກໍກົດໄລກົດແຊໃຫ້ແດ່ເນາະ. ກິນເລີຍເດ້.